ທຸກຄົນເຄີຍໄດ້ຍິນແບບວ່າເລື່ອງທີ່ເຂົາເອີ້ນວ່າບ້ານຜີກະສືບໍ່? ເພາະວ່າຄືເລື່ອງນີ້ແມ່ນຊິມາເລົ່າໃຫ້ຟັງ ກໍຄືແບບວ່າບ້ານທີ່ວ່າມີຜີກະສືຫຼາຍທີ່ສຸດເນາະ. ຄືໂຕນີ້ຈະເປັນເລື່ອງທີ່ແບບວ່າໃນຍຸກກ່ອນໆພຸ້ນແຫຼະ. ຄືມັນຊິມີຢູ່ສອງສ່ຽວເນາະ. ທີ່ຈິງແລ້ວເພິ່ນອາຍຸຫັ້ນກະຫຼາຍແຫຼະ ເພິ່ນຫັ້ນເຄີຍເປັນທະຫານເກົ່າ ແຕ່ວ່າຫຼັງຈາກທີ່ເພິ່ນແບບວ່າກິນບຳນານເນາະ ຄືລຸງຂຽວກັບລຸງສັກ ທີ່ວ່າເພິ່ນເປັນທະຫານເກົ່າ. ທຳມະດາເນາະ ຄົນທີ່ແບບວ່າເພິ່ນເຄີຍຜະຈົນໄພຫັ້ນນະ ຊິໃຫ້ເພິ່ນມາຢູ່ລ້າໆນີ້ ເພິ່ນກໍບໍ່ຊ່າງຢູ່ເນາະ. ເພິ່ນກໍຢູ່ໄປໄລຍະໜຶ່ງນີ້ແຫຼະ ຫຼັງຈາກເພິ່ນອອກບຳນານມາກໍຊິລາວໆປະມານປີສອງປີນີ້ແຫຼະ. ບັດມາຢູ່ແທ້ໆເນາະ ແນວວ່າຄົນເຄີຍແບບວ່າ ເຄີຍໄປເຄີຍມາຫັ້ນນະ ບັດນີ້ເພິ່ນຢູ່ບໍ່ໄດ້ ຢູ່ບໍ່ໄດ້ຍ້ອນວ່າຫຼັກໆກໍມັນບໍ່ມີແນວເຮັດແຫຼະ. ເພິ່ນກໍເລີຍລົມກັນວ່າ ເອີ ເຮົາຊິຢູ່ແນວນີ້ມັນບໍ່ໄດ້ຕິ ຊີ້ນະ. ເຮົາສອງຄົນກໍຍັງແບບວ່າ ຍັງບໍ່ທັນໄດ້ເຖົ້າເອົາແທ້ເອົາວ່າ ບໍ່ເຖິງຂັ້ນຊິມາຢູ່ແຕ່ບ້ານແຕ່ເມືອງຊີ້ນະ. ຄັນຊັ້ນເຮົາພາກັນອອກໄປຄ້າຂາຍບໍ ຊີ້ນະ ເພິ່ນວ່າ. ເພິ່ນຊວນກັນໄປຄ້າຂາຍຢູ່ໃນແຖວແບບວ່າເຂດຊົນນະບົດ ເຂດໝູ່ບ້ານທີ່ວ່າຢູ່ຫ່າງໄກສອກຫຼີກພຸ້ນວ່າຊັ້ນຊະ. ເອີ ເພິ່ນວ່າ ຄັນວ່າແນວນັ້ນກໍລອງໄປເບິ່ງ ສ່ຳຊາເຮົາເບິດເຫື່ອເບິດແຮງວ່າຊັ້ນ. ຄືຍຸກນັ້ນມັນຍັງບໍ່ທັນມີລົດມີລາງເດ້ ມີກໍສ່ວນນ້ອຍຢູ່ແຖວໃນເມືອງພຸ້ນແຫຼະ. ສ່ວນໃຫຍ່ກໍຊິໃຊ້ມ້າໃຊ້ກວຽນນີ້ແຫຼະເພິ່ນໄປເນາະ. ເພິ່ນກໍເລີຍພາກັນກຽມເຄື່ອງແຫຼະ ກຽມເຄື່ອງ. ທຳອິດນີ້ກໍໄປກັນແຕ່ສອງຄົນ ລູກເມຍກໍບໍ່ໄດ້ເອົາໄປນຳດອກ. ເພິ່ນກໍເອົາພວກແບບວ່າກຽມໄປຊື້ຊິໄປຂາຍເນາະ ຊິມີບໍ່ຈັກພວກອັນເກືອບໍ ແປ້ງນົວບໍ ພວກໝາກພິກ ໝາກເຂືອ ໝາກເຜັດ ພວກອາຫານທີ່ແບບວ່າມັນຕ້ອງຢູ່ໃນເມືອງຫັ້ນນະ. ເພິ່ນກໍໃສ່ເຄື່ອງໄປ ໄປແລ້ວບັດນີ້ ໄປກໍກວ່າຊິຮອດກໍ ມັນກໍເປັນມື້ເປັນຄືນພຸ້ນແຫຼະ ກວ່າຊິຮອດບ້ານທີ່ວ່າເພິ່ນເປົ້າໝາຍຊິໄປຂາຍເນາະ. ເພາະວ່າຄືໝູ່ບ້ານແຖວຕີນພູຫັ້ນ ຄ້າຍໆແບບວ່າລາວກໍເຫັນຢູ່ດອກ ສະໄໝລາວເປັນທະຫານວ່າຊັ້ນຊະ. ແຖວໝູ່ບ້ານຫັ້ນມັນຊິບໍ່ຄ່ອຍມີຄົນເຂົ້າເຖິງ ຍ້ອນວ່າມັນໄກຊີ້ນະ. ຄົນຊິມາຊື້ເຄື່ອງຊື້ຂອງກໍຍ່າງມາຊື້ຢູ່ແຖວເຂດບ້ານໃນເມືອງ ກໍເປັນຄືນສອງຄືນພຸ້ນແຫຼະ ກວ່າຊິໄດ້ເຄື່ອງ. ອີກຢ່າງກໍມັນບໍ່ມີລົດມີລາງແດ່. ພໍນອນເປັນຄືນສອງຄືນກໍໄປຮອດແຫຼະ ຮອດໝູ່ບ້ານທີ່ເພິ່ນຊິຂາຍນະ. ໄປຂາຍປາກົດວ່າ ໂອ້ ຂາຍດີຂະໜາດວ່າຊັ້ນ ເພາະວ່າມັນບໍ່ຄ່ອຍມີຄົນເຂົ້າມາ. ຂາຍດີຈົນທ່ຽວໄປທ່ຽວມາເປັນເທົ່າໃດຮອບພຸ້ນແຫຼະ ໄປເອົາເຄື່ອງຫັ້ນນະ. ຂາຍເບິດ ເບິດແລ້ວກໍໄປບ້ານນັ້ນບ້ານນີ້ ເພາະວ່າເຂດບ້ານນັ້ນມັນກໍຊິມີຫ້າຫົກໝູ່ບ້ານ ແຕ່ກໍໄປໄກກັນຢູ່ ແຕ່ວ່າສົມມຸດວ່າເລາະໝູ່ບ້ານທີໜຶ່ງ ທີສອງ ທີສາມ ກໍສາມໄຂວ້ກັນ ກໍກັບມາບ່ອນເກົ່າກໍຍັງໄດ້ນະ. ບັດນີ້ຫຼັງຈາກຂາຍດີແລ້ວ ເພິ່ນກໍລົມກັນວ່າຊັ້ນ ໂອ້ ຄັນຈັ່ງຊັ້ນ ຄັນວ່າເຮົາຂາຍດີປານນີ້ ເຮົາມາຕັ້ງຕູບຕັ້ງອີ່ຫຍັງຢູ່ແຖວພີ້ບໍ ວ່າຊັ້ນ ແຖວບ້ານພີ້ບໍ ບ້ານປ່າພີ້ບໍ ວ່າຊັ້ນ. ເພິ່ນກໍລົມກັນ ໄປລົມສູ່ລູກສູ່ເມຍຟັງ ກໍເລີຍລົມກັນ ແລ້ວກໍເລີຍວ່າ ໄປເຈລະຈາວ່າຊັ້ນຊະ. ກໍຊິມີແບບວ່າຫົວໜ້າໝູ່ບ້ານຫັ້ນແຫຼະ ກໍໄປລົມກັນວ່າ ເອີ ຢາກໄດ້ທີ່ດິນບ່ອນຫັ້ນບ່ອນນີ້ຊີ້ນະ ວ່າຊິຂໍຊື້ເອົາໄດ້ບໍ່ ພໍໄດ້ປຸກເຮືອນປຸກຕູບວ່າຊັ້ນ ປຸກຮ້ານນ້ອຍໆວ່າຊັ້ນ. ບັດນີ້ຫົວໜ້າໝູ່ບ້ານກໍ ໂອ້ ເຫັນລາວແບບວ່າ ລາວເປັນພໍ່ຄ້າພໍ່ຂາຍຫັ້ນນະ ຢ່າງໜ້ອຍກໍ ຄັນວ່າມີຄົນມາຢູ່ເນາະ ລູກບ້ານລູກເມືອງກໍຊິບໍ່ໄດ້ໄປໄກໄປຊື້ເຄື່ອງວ່າຊັ້ນ. ເພິ່ນກໍເລີຍແບ່ງປັນຂາຍດິນໃຫ້ໃນລາຄາລະດັບໜຶ່ງເນາະ ແລ້ວກໍປຸກເຮືອນຄົນລະຫຼັງ ເຮືອນໄມ້ນີ້ແຫຼະ ເພາະວ່າສອງສ່ຽວເດ້ ປຸກເຮືອນຄົນລະຫຼັງ ເຮືອນໄມ້ພໍຊ່ຳຊານີ້ແຫຼະ. ທີ່ຈິງແລ້ວລາວກໍມັກຢູ່ວ່າຊັ້ນຊະ ໝູ່ບ້ານຫັ້ນນະ ໝູ່ບ້ານແບບວ່າອາກາດມັນດີ ໜຶ່ງອາກາດມັນດີ ສອງມັນໃກ້ແມ່ນ້ຳແດ່ ຫາປູຫາປາຫຍັງກໍງ່າຍຊີ້ນະ ແລ້ວກໍອາໄສຊິເອົາເຄື່ອງຢູ່ໃນເມືອງຫັ້ນມາຂາຍ ມາຂາຍ ມາເປັນສະຕັອກ ມາເປັນຄັງສິນຄ້າໄວ້. ກະປຸກເຮືອນຄົນລະຫຼັງກະໃກ້ກັນຫັ້ນແຫຼະ ເຄື່ອງກະເອົາໄວ້ໃນກະລ່າງໃນຫຍັງຂາຍຫັ້ນແຫຼະ. ຫຼັງຈາກປຸກເຮືອນແລ້ວກະພາກັນໄປເອົາເມຍມາຢູ່ນຳ ເອົາເມຍກັບ ຄືອັນລຸງສັກຫັ້ນເພິ່ນຊິມີລູກ ລູກສາວ ລູກສາວກຳລັງຖືພານີ້ແຫຼະ ກະມາຢູ່ນຳກັນ. ບັດນີ້ພໍຄ່ຳມາແລ້ວບັດນີ້ ຄ່ຳມາມັນກະຊິຕົກປະມານ 7-8 ໂມງນີ້ແຫຼະ ຄືວ່າມິດ ມິດວ່າຊັ້ນ ໃນໝູ່ບ້ານຫັ້ນ. ແລ້ວເພິ່ນກຳລັງນອນຄືນທຳອິດເນາະ ກະວ່າແປກແຫຼະ ວ່າ ເອົ້າ ໝູ່ບ້ານນີ້ມັນຄືແບບວ່າມິດງຽບຜິດປົກກະຕິຊ້ຳວ່າຊັ້ນ. ຄາວໜຶ່ງເຫັນເປັນດວງໄຟ ເປັນແສງໄຟນີ້ແຫຼະ ແວັບໆໆມາ ກະເລີຍເອີ້ນກັນມາເບິ່ງ ສອງສ່ຽວນະ ວ່າເຮືອນໃກ້ກັນເນາະ ແນມເບິ່ງໆຫັ້ນສ່ຽວວ່າ ມັນແມ່ນແສງໄຟອີ່ຫຍັງວ່າຊັ້ນ ຄືບໍ່ຈັກສີຂຽວສີເຫຼືອງ ແວັບໆໆໆຢູ່ນະ. ໂອ້ ບັດນີ້ ມັນບໍ່ແມ່ນແລ້ວເດ້ວ່າຊັ້ນ. ຄາວໜຶ່ງລອຍມາ ແລ້ວກະລອຍມາສາມສີ່ດວງ ມັນບໍ່ແມ່ນແສງໄຟທຳມະດາແລ້ວວ່າຊັ້ນ ມັນເປັນແສງໄຟຜີກະສືຕິວ່າຊັ້ນ. ແນມເພິ່ນເຫັນເນາະ ເຫັນໄກໆ. ບັດນີ້ລຸງສັກລາວກະແນວວ່າລາວອັນ ລາວມີລູກສາວລາວທີ່ວ່າຖືພານະ ລາວກະຢາກວ່າຢ້ານແດ່ ຢ້ານມັນເຂົ້າມາເຮັດອີ່ຫຍັງກັບລູກລາວນະ ລາວກະຍົກປືນຍິງປັ້ງ ກະຊິຖືກແບບຊິວໆຫັ້ນແຫຼະ. ຄາວໜຶ່ງມິດ ຫາຍໄປເບິດວ່າຊັ້ນ. ໂອ້ ວ່າຊັ້ນ ລາວກະວ່າ ໂອ້ຍ ຄືຊິບໍ່ມີຫຍັງແລ້ວວ່າຊັ້ນ ພາກັນນອນຊະວ່າຊັ້ນ. ນອນຫຼັບເຊືອກໄປ ຕື່ນເຊົ້າມາບັດນີ້ ແຈ້ງແລ້ວ ກະປະມານ 5 ໂມງ 6 ໂມງເຊົ້າກະເລີ່ມແຈ້ງ. ສອງຄອບຄົວຜົວເມຍກະລຸກມາໜຶ້ງເຂົ້າໜຶ້ງນ້ຳ. ບັດນີ້ພໍລຸກມານັ່ງ ເຫັນຄົນແບບຫຼັ່ງໄປວ່າຊັ້ນຊະ ໄປເຮືອນ ມີເຮືອນແມ່ເຖົ້າອັນໜຶ່ງຫັ້ນນະ ຫຼັ່ງໄປ ໃຜກະໄປເບິ່ງ ໃຜກະໄປເບິ່ງວ່າຊັ້ນ ໃຜກະໄປເບິ່ງ. ບັດນີ້ກະເລີຍຖາມວ່າ ເອີ ພາກັນໄປໃສ ແມ່ນໃຜເປັນຫຍັງວ່າຊັ້ນ. ກະເລີຍວ່າ ໂອ້ ແມ່ເຖົ້າອັນນັ້ນລາວປ່ວຍວ່າຊັ້ນ ລາວປ່ວຍບໍ່ຮູ້ເປັນຫຍັງ ໄປເບິ່ງບັດນີ້ ໃຜກະໄປເບິ່ງເນາະ. ໄປບັດນີ້ໄປຮອດ ໂອ້ ລາວຕາຍແລ້ວ ແມ່ເຖົ້ານັ້ນຕາຍ. ກະແປກແຫຼະເນາະ ແບບວ່າແມ່ເຖົ້ານັ້ນຕາຍ. ບັດນີ້ຄົນໃນໝູ່ບ້ານຫັ້ນກະແນມມາຫາສອງຄົນລາວຫັ້ນນະ ແບບໜ້າບໍ່ພໍໃຈ ແບບວ່າຜິວຄືແບບວ່າ ເອີ ເຈົ້າໄປເຮັດຫຍັງໃຫ້ຄົນລົ້ມຄົນຕາຍວ່າຊັ້ນຊະ. ລາວກະງົງລາວນະ ກະບໍ່ຮູ້ວ່າເຂົາມີຈຸດປະສົງຫຍັງ. ບັດນີ້ລາວກະໄປຫາອັນສອງສ່ຽວ ກະໄປຫາຫົວໜ້າໝູ່ບ້ານ ໄປຫານາຍບ້ານຫັ້ນນະວ່າຊັ້ນຊະ ໄປລົມເບິ່ງເພິ່ນ ໄປລົມສູ່ເພິ່ນຟັງວ່າ ເອີ ເຈີອັນຜີກະສືເດີ ຈັ່ງຊັ້ນຈັ່ງຊີ້. ບັດນີ້ສິ່ງທີ່ລາວບໍ່ຄາດຄິດຫັ້ນເນາະ ຄຳຕອບທີ່ແບບວ່າພໍ່ບ້ານເວົ້າກັບຄືນມາຫັ້ນນະ ມັນບໍ່ເປັນຄືຄຳຕອບທີ່ແບບວ່າ ຄົນທີ່ແບບວ່າດູແລໝູ່ບ້ານອີ່ຫຍັງນະ ເພິ່ນຕອບມາວ່າ ຢ່າໄປຫົວຊາມັນເທາະ ວ່າຊັ້ນ ປະມັນ ມັນເປັນເລື່ອງທຳມະດາ ວ່າຊັ້ນ. ສອງສ່ຽວແນມເບິ່ງກັນ ຜີກະສືນີ້ເປັນເລື່ອງທຳມະດາ ວ່າຊັ້ນຫວາ ເພິ່ນວ່ານະ. ເພິ່ນວ່າມີແຕ່ວ່າ ເອີ ເຮັດບໍ່ເຫັນມັນແລ້ວກະແລ້ວ ພໍ່ບ້ານເວົ້າ. ໂອ້ ລາວວ່າບໍ່ແມ່ນລະຕິ ວ່າຊັ້ນ. ບັດນີ້ລາວກະກັບມາແລ້ວ ສອງສ່ຽວວ່າ ໂອ້ ມັນບໍ່ແມ່ນແລ້ວ ບໍ່ແມ່ນໝູ່ບ້ານນີ້ເປັນກະສືບໍ່ ເພິ່ນວ່າລະບັດນີ້. ໂອ້ ບັດນີ້ເຮືອນດີບັດນີ້ເນາະ ເຂົາຈັດເຮືອນດີ ລາວກະໄປຊ່ວຍເດ້ເນາະ ເພາະວ່າລາວກະ ເອົາແບບວ່າຄົນມີເງິນແດ່ໃນໝູ່ບ້ານ ເພາະວ່າລາວເປັນພໍ່ຄ້າພໍ່ຂາຍນະ ລາວເອົາເງິນໄປຊ່ວຍ ໄປກິນທານຫຍັງນຳຫັ້ນນະ. ບັດນີ້ຂະໜາດວ່າລາວໄປຊ່ວຍປານນັ້ນ ຄົນໃນໝູ່ບ້ານຫັ້ນກະຍັງບໍ່ເບິ່ງລາວເປັນຄົນດີເລີຍວ່າຊັ້ນຊະ ມີແຕ່ແບບວ່າສີໜ້າສີຕາແບບວ່າອາຄາດແຄ້ນເລີຍວ່າຊັ້ນຊະ ຄ້າຍໆແບບບໍ່ມັກສອງຄອບຄົວນີ້ທີ່ວ່າເຮັດໃຫ້ແມ່ເຖົ້ານັ້ນຕາຍວ່າຊັ້ນຊະ. ກະຄືຊິແມ່ນຕອນລາວຍິງຫັ້ນແຫຼະ ເພາະວ່າບາງທີໄປຍິງຖືກຜີກະສືເປັນ ວິນຍານຂອງແມ່ເຖົ້າຫັ້ນເນາະ ກໍເລີຍເສຍຊີວິດວ່າຊັ້ນຊະ. ບັດນີ້ພໍມື້ຕໍ່ມາ ບັດນີ້ລາວກໍເລີຍແບບວ່າ ຈັ່ງໃດກໍຊິໄດ້ຢູ່ແລ້ວ ລາວກໍປູກໝາກພິກໝາກເຂືອ ປູກໝາກເຜັດ ປູກຜັກປູກຫຍ້າຫັ້ນແຫຼະ ເພາະວ່າລາວກໍເປັນຄົນແບບວ່າບໍ່ມັກຢູ່ຊື່ໆແດ່ວ່າຊັ້ນຊະ. ບັດນີ້ພໍຫຼາຍຟ້າຫຼາຍປີ ມັນກໍແບບວ່າ ລູກລາວຫັ້ນກໍແບບວ່າ ຫຼາຍເດືອນເນາະ ທ້ອງກໍໃຫຍ່ຂຶ້ນວ່າຊັ້ນຊະ ຈົນຮອດ 7 ເດືອນ 8 ເດືອນພີ້ແຫຼະ ກຽມຊິຄອດ. ຄັນຊິໄປ ທີ່ຈິງແລ້ວຫັ້ນ ລາວກໍວ່າຊິໄປຄອດຢູ່ໃນເມືອງພຸ້ນ ແຕ່ວ່າມັນບໍ່ມີຄົນເບິ່ງວ່າຊັ້ນຊະ ພໍ່ແມ່ກໍຢູ່ພີ້ເບິດ ກໍເລີຍວ່າຕັດສິນໃຈວ່າຊິເກີດລູກຢູ່ພີ້ ປະມານ 7 ເດືອນປາຍນີ້ແຫຼະ. ບັດນີ້ກະນັ້ນເນາະ ບັດນີ້ຫຼັງຈາກລູກລາວຫັ້ນທ້ອງແກ່ນະ ທ້ອງແກ່ມັນກໍເປັນແບບວ່າ ເປັນກິ່ນທີ່ແບບວ່າ ອັນນະ ລັກສະນະແບບວ່າ ມັນກິ່ນແບບວ່າ ພວກອັນນັ້ນ ຫອມຫວນວ່າຊັ້ນຊະ ພວກຜີກະສືຫັ້ນນະ. ລາວກໍເລີຍ ມີຄືນໜຶ່ງ ແບບຄືນນະ ແບບ